ບ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ. ມື້ນີ້ກະມາຢູ່ກັບບ່າວຫຼັງເນາະ. ມື້ນີ້ບ່າວຫຼັງກະພາພໍ່ແມ່ພີ່ນ້ອງມາທ່ຽວມາຊົມພາບບັນຍາກາດຢູ່ສະຖານທີ່ທ່ອງທ່ຽວຢູ່ເມືອງໄຊ ແຂວງອຸດົມໄຊເນາະ ຕາດນ້ຳກັດຢໍລະປາ. ເຊິ່ງວ່າຕອນນີ້ບ່າວຫຼັງກະມາຮອດແລ້ວ ແຕ່ວ່າຕອນນີ້ບ່າວຫຼັງຍັງຢູ່ທາງເຂົ້າເນາະ. ບ່ອນນີ້ກະເປັນບ່ອນຖ່າຍຮູບເນາະ. ເມື່ອກີ້ກະ ໂອ້ ເຫັນຄົນມາຫຼິ້ນບັກຫຼາຍໆ. ກ່ອນທີ່ຈະເຂົ້າໄປຕາດນ້ຳກັດຢໍລະປາ ກະມາຖ່າຍຮູບຢູ່ນີ້ເນາະ. ຈະມີໂລໂກ້ຢູ່ນີ້ ມີປ້າຍນ້ຳກັດຢໍລະປາເນາະ ເປັນບ່ອນຖ່າຍຮູບ. ທາງເຂົ້າໄປກະຈະຢູ່ທາງດ້ານນີ້. ເຮົາຂີ່ລົດແຕ່ເມືອງໄຊມານີ້ກະໃຊ້ເວລາປະມານ 10 ປາຍນາທີ 20 ປາຍນາທີກະຮອດເນາະ ບໍ່ໄກ ເສັ້ນທາງກະດີເນາະ. ບ່າວຫຼັງກະຂີ່ລົດຈັກມາຄົນດຽວ ເປັນຄົນສາຍລຸຍເນາະ ໄປໃສກະຂີ່ລົດຈັກແບບນີ້ ໄປຄົນດຽວເນາະ. ເບິ່ງເຄື່ອງນອນ ມີເຕັນ ແລ້ວກະມີ ອັນນີ້ຈະແມ່ນຕຸກນ້ຳມັນ ຕຽມພ້ອມເນາະ ນ້ຳມັນ ຢ້ານນ້ຳມັນໝົດກາງທາງ ແລ້ວກະມີນ້ຳກິນ. ກະປະມານນີ້ເນາະ ດຽວເຂົ້າໄປທ່ຽວໄປຊົມນຳກັນນະ. ຕອນນີ້ບ່າວຫຼັງກະຂີ່ລົດເຂົ້າມາຮອດບ່ອນບ້ານຊົນເຜົ່າກຶມຸເນາະ. ກ່ອນຈະເຂົ້າໄປຕາດນ້ຳກັດຢໍລະປາ ກະມາແວ່ທາງດ້ານຂວາມືນີ້ ກະຈະມີບ້ານຊົນເຜົ່າກຶມຸຢູ່ນີ້. ງາມເດ້ພໍ່ແມ່ພີ່ນ້ອງ. ເຊິ່ງວ່າບ່າວຫຼັງກະເຄີຍມາຄລິບກ່ອນເນາະ ເຄີຍມາທ່ຽວແລ້ວ ກະມີ FC ເນາະ ໃຫ້ຄວາມສົນໃຈ ຢາກໃຫ້ມາທ່ຽວຕື່ມ. ມື້ນີ້ກະພາມາເບິ່ງຕື່ມເນາະພໍ່ແມ່ພີ່ນ້ອງ ເພາະວ່າຄລິບກ່ອນກະບ່າວຫຼັງກະໄດ້ໄປທ່ຽວງານບຸນປະເພນີບັນດາເຜົ່າເນາະ ກະເລີຍວ່າລ່ວງມາຕາດນ້ຳກັດຢໍລະປາເລີຍ ເພາະວ່າຕາດນ້ຳກັດຢໍລະປານີ້ກະບໍ່ໄດ້ໄກເນາະຈາກຕົວເມືອງໄຊນະ ກະເລີຍວ່າຖືໂອກາດມາຣີວິວໃຫ້ເບິ່ງອີກຕື່ມເນາະ ມາທ່ຽວຕາດນ້ຳກັດອີກຕື່ມເນາະ. ຕອນນີ້ກະເຂົ້າມາບ້ານຊົນເຜົ່າກຶມຸແລ້ວນະພໍ່ແມ່ພີ່ນ້ອງ. ດຽວເຂົ້າມາໃນບ້ານຊົນເຜົ່າກຶມຸ ບ່າວຫຼັງຈະພາມາເບິ່ງ. ອັນນີ້ຈະແມ່ນເຮືອນຂອງນັກທ່ອງທ່ຽວເນາະ ເຂົາເຈົ້າວ່າໃຫ້ນັກທ່ອງທ່ຽວມາ ສາມາດມາພັກນອນຢູ່ນີ້ໄດ້ ແຕ່ວ່າຄືນໜຶ່ງນີ້ລາຄາເທົ່າໃດກະບ່າວຫຼັງກະບໍ່ຮູ້ເນາະ ລືມລະ. ບ່ອນນີ້ຈະມີສາມຫຼັງເນາະ ໜຶ່ງ ສອງ ສາມຫຼັງຢູ່ນີ້ ໃຫ້ນັກທ່ອງທ່ຽວມາພັກເນາະ ມາພັກມານອນຢູ່ນີ້. ສ່ວນເຮືອນທາງດ້ານນັ້ນກໍຈະແມ່ນເຮືອນຂອງພະນັກງານ ພະນັກງານທີ່ເຮັດວຽກຢູ່ຕາດນ້ຳກັດຢໍລະປານະ ເຂົາເຈົ້າກໍຈະມານອນພັກຢູ່ນີ້. ທາງດ້ານນີ້ກໍມີທົ່ງນາ. ຄລິບກ່ອນໆ ບ່າວຫຼັງມາບ່ອນນີ້ທົ່ງນາ ເຂົ້າຍັງບໍ່ທັນຂຽວງາມເນາະ ມາຊ່ວງນີ້ເຂົ້າເລີ່ມຂຽວງາມແລ້ວ. ແລ້ວກະບ່ອນນີ້ນີ້ຈະແມ່ນບ່ອນອັນເຂົາເຈົ້າຈັດງານສະແດງຮີດຄອງວັດທະນະທຳແບບດັ້ງເດີມ ຈະມີເຄື່ອງດົນຕີແບບດັ້ງເດີມ ເຄື່ອງດົນຕີບູຮານນີ້ຫຼາຍຊະນິດ. ດຽວຈະພາໄປເບິ່ງເນາະວ່າມີຫຍັງແດ່ ເຊິ່ງວ່າຄລິບກ່ອນກະມາຣີວິວໃຫ້ເບິ່ງແລ້ວ ມື້ນີ້ກະກັບມາຕື່ມ ເພື່ອ FC ຄົນໃໝ່ຍັງບໍ່ທັນເບິ່ງນະພໍ່ແມ່ພີ່ນ້ອງ. ນີ້ກໍຈະມີກອງເດ້ນີ້ ມີກອງ ມີຫຼາຍຢ່າງເນາະ ເຂົາເຈົ້າໄວ້ຈັດງານສະແດງໃຫ້ນັກທ່ອງທ່ຽວມາທ່ຽວມາຊົມ. ຈະມີລະນາດເດ້ ກໍມີກອງ ກໍມີຫຼາຍຢ່າງເນາະ. ບ່ອນນີ້ກໍເປັນບ່ອນຕີກອງຮ້ອງເພງ ສະແດງບົດຟ້ອນຮີດຄອງປະເພນີຫຼາຍຢ່າງເນາະ ຢູ່ທາງດ້ານນີ້. ໂອ້ ຂຽວງາມຂະໜາດທົ່ງນານີ້ ປະມານນີ້ເນາະ. ຄລິບກ່ອນບ່າວຫຼັງມາເບິ່ງສວນຜັກຊາວບ້ານປູກຢູ່ນີ້ ຍັງບໍ່ທັນໃຫຍ່ ມາເທື່ອນີ້ເລີ່ມໃຫຍ່ແລ້ວເນາະ. ຜັກກາດເຂົາເຈົ້າປູກຢູ່ນີ້ ໂອ້ ຫຼາຍເດ້ ເຂົາເຈົ້າປູກຜັກ ຜັກຫອມຢູ່ດ້ານນັ້ນເນາະ ເຂົາເຈົ້າປູກຜັກຫຼາຍຂະໜາດ. ຕອນນີ້ບ່າວຫຼັງມາຮອດແລ້ວເດີນີ້. ມີບ່ອນຈອດລົດສະດວກສະບາຍນະ ບໍ່ວ່າຈະລົດນ້ອຍລົດໃຫຍ່ ສາມາດມາຈອດຢູ່ໜ້າທາງເຂົ້າໄດ້ເລີຍ. ຄ່າຝາກນີ້ກໍບໍ່ໄດ້ເສຍຄ່າຝາກເນາະ ມາຈອດໄວ້ລະໆ. ບ່ອນນີ້ກໍຈະແມ່ນບ່ອນທາງເຂົ້າໄປຊື້ປີ້ເນາະ. ແຕ່ກ່ອນຈະເຂົ້າໄປຊື້ປີ້ນີ້ ບ່ອນນີ້ຈະມີອັນເຂົາເຈົ້າຂາຍເຄື່ອງແບບເຄື່ອງເກົ່າແກ່ເນາະ ເຄື່ອງແບບຫັດຖະກຳບໍ ຫຼືວ່າເຄື່ອງບູຮານແບບດັ້ງເດີມແບບສະໄໝແຕ່ກີ້ນະ. ເຊິ່ງວ່າຄລິບກ່ອນບ່າວຫຼັງກະໄດ້ເຄີຍໄປຣີວິວໃຫ້ເບິ່ງເທື່ອໜຶ່ງແລ້ວເນາະ. ມື້ນີ້ບ່າວຫຼັງກະໄດ້ມາຕື່ມ. ມື້ນີ້ບ່າວຫຼັງຄິດວ່າຈະໄປທ່ຽວຊົມ ຈະຊື້ປີ້ເຂົ້າໄປທ່ຽວຊົມສະຖານທີ່ທ່ຽວເດ້ເນາະ ຈະບໍ່ເຂົ້າໄປຮອດຕາດນ້ຳກັດນະ. ຈະຊື້ປີ້ທ່ຽວຊົມສະເພາະແຖວເດີ່ນນີ້. ສ່ວນລາຄາຊື້ປີ້ນີ້ກໍປະມານ 39,000 ກີບເນາະ. ຈະມາຊື້ທາງດ້ານນີ້ ບ່ອນຊື້ປີ້ ກໍຈະມີຫຼາຍລາຍການນະ ທີ່ໃຫ້ເຮົາຊື້ປີ້ເຂົ້າໄປທ່ຽວຊົມນະ. ແຕ່ວ່າມື້ນີ້ບ່າວຫຼັງຈະຊື້ປີ້ເຂົ້າໄປທ່ຽວຊົມນະ. ໂດຍ ສະບາຍດີ. ເອົາປີ້ເຂົ້າໄປທ່ຽວຊົມ. ຫຼິ້ນແຕ່ແຖວນີ້ບໍ? ແມ່ນລະ. ຄົນໜຶ່ງ 39. ລາຄາເທົ່າເກົ່າ ຍັງຈື່ບໍ່? ຢູ່ນະ ຄືເກົ່າ. ມື້ນີ້ກະ ຊື້ປີ້ເຂົ້າໄປທ່ຽວຊົມ. ກໍຈະມີຫຼາຍລາຍການໃຫ້ເຮົາຊື້ປີ້ເນາະ. ຖ້າເຮົາຢາກຈະໄປທ່ຽວແບບໃດກໍຖາມພະນັກງານເຂົາເຈົ້າໄດ້ເລີຍເນາະ. ໂອ້ ເຫັນສາວໃສ່ຊຸດຊົນເຜົ່າມົ້ງ ຍໍຊົງ ບໍ່ແມ່ນບໍ່ນີ້? ໜ້າບໍ່ແມ່ນຊົນເຜົ່າມົ້ງ. ເວົ້າບໍ່ຖືກບໍ່? ຂ້ອຍເວົ້າຖືກບໍ່ເມື່ອກີ້ນະ? ຂ້ອຍເວົ້າເມື່ອກີ້ຖືກບໍ່ ພາສາມົ້ງນະ? ອັນສະບາຍດີນະ. ຖືກ ແຕ່ຄົນນີ້ບໍ່ແມ່ນຄົນມົ້ງເດ້. ເອີ ລາວບໍ່ແມ່ນຕິ? ແຕ່ລາວສາວ ລາວເປັນ ນ້ອງໄທພູມໃດ? ສົມພໍ ເອີ ລາວບໍ່ຮູ້ເນາະ. ຂ້ອຍເວົ້າກໍຖືກເມື່ອກີ້ເນາະ. ຖືກ ຖືກ. ໜ້າຕາຂ້ອຍຄືຊົນເຜົ່າມົ້ງບໍ່ຂ້ອຍນີ້? ຄືຫຼາຍ ບໍ່ຢາກຄືອະ. ຄືຄົນອັນຫຍັງ ຄືຄົນລາວຫັ້ນແຫຼະ ກໍເນາະ. ບາງຄົນກໍວ່າຄືຈີນ ບາງຄົນກໍວ່າຄືຊົນເຜົ່າມົ້ງ ແຕ່ທີ່ຈິງເປັນຊົນເຜົ່າລາວລຸ່ມ. ໂອ້ ດີໆ. ໜ້າຕາກໍຄືມົ້ງໜ້ອຍໜຶ່ງເນາະ. ໄປໃສນີ້? ໄປທ່ຽວທາງໃດ? ໄປທ່ຽວ ຮອດໃນພຸ້ນຕິ? ເອົາ ທ່ຽວໃຫ້ສະໜຸກ. ໂອ້ ມື້ນີ້ກໍມີຄົນມາທ່ຽວ. ເມື່ອກີ້ບ່າວຫຼັງເຫັນຜູ້ສາວຜູ້ໜຶ່ງເນາະ ລາວໃສ່ຊຸດຊົນເຜົ່າມົ້ງ. ບ່າວຫຼັງຄິດວ່າເປັນສາວຊົນເຜົ່າມົ້ງ ບ່າວຫຼັງກໍເລີຍວ່າທັກທາຍເປັນພາສາມົ້ງ ແຕ່ວ່າລາວບໍ່ຕອບ. ແລ້ວກໍພໍດີມີເຂົາເຈົ້າມາທ່ຽວເນາະ ເຂົາເຈົ້າວ່າຜູ້ຍິງທີ່ໃສ່ຊຸດມົ້ງເມື່ອກີ້ນີ້ບໍ່ແມ່ນຊົນເຜົ່າມົ້ງເນາະ. ສົມພໍນະ ລາວບໍ່ຕອບບ່າວຫຼັງນະ. ມາທາງດ້ານນີ້ຈະມີຫໍພິພິທະພັນເນາະ. ດຽວເຂົ້າໄປເບິ່ງໜ້ອຍໜຶ່ງ. ມື້ນີ້ບ່າວຫຼັງກໍຈະມາຣີວິວແບບຄົບຊຸດເລີຍເນາະ. ຈະໃຫ້ເບິ່ງວ່າຢູ່ຕາດນ້ຳກັດຢູ່ລະປານີ້ ມີບ່ອນທ່ຽວແມ່ນຫຍັງແດ່. ໂອ້ ມື້ນີ້ມີນັກທ່ອງທ່ຽວມາທ່ຽວຫຼິ້ນຫຼາຍເດ້. ສະບາຍດີ. ເປັນໄກນຳທ່ຽວບໍ່? ອໍ ນີ້ມັນໄກນຳທ່ຽວເພິ່ນເນາະ. ຄລິບກ່ອນກະເຄີຍມາຣີວິວແລ້ວ. ອັນນີ້ຫ້ອງພິພິທະພັນເນາະ ກະມີປະມານນີ້. ມີຫຼາຍບ່ອນຫຼິ້ນນະ. ເຮົາຊື້ປີ້ 39,000 ກີບນີ້ ເຮົາສາມາດເຂົ້າມາທ່ຽວຊົມຫໍພິພິທະພັນ ຫຼືວ່າຈະໄປຫຼິ້ນນ້ຳຢູ່ສະວ່າຍນ້ຳຫັ້ນເນາະ. ໄປເບິ່ງກັນເລີຍ. ໃຜທີ່ມາທ່ຽວ ມາຮອດ ເດີນທາງມາຮອດເມືອງໄຊ ແຂວງອຸດົມໄຊເນາະ, ບ່າວຫຼັງແນະນຳໃຫ້ມາທ່ຽວຊົມ ໃຫ້ມາຫຼິ້ນຕາດນ້ຳກັດຍົວລະປາ ສະຖານທີ່ແຫ່ງນີ້ເນາະ. ເຊິ່ງວ່າກະຢູ່ບໍ່ໄກຈາກຕົວເມືອງເນາະ, ຂີ່ລົດມາປະມານ 20 ປາຍນາທີ ຫຼືວ່າ 30 ນາທີກະຮອດແລ້ວ. ເສັ້ນທາງກະດີເນາະ, ເປັນເສັ້ນທາງລາດຢາງ ມາໄດ້ສະດວກສະບາຍ ບໍ່ວ່າຈະຍາມຝົນ ຫຼືວ່າຍາມແລ້ງເນາະ. ນີ້ ບ່າວຫຼັງຂຶ້ນມາທາງດ້ານເທິງນີ້ ດຽວຈະພາມາເບິ່ງບ່ອນເຂົາເຈົ້າຂີ່ສະໄລເດີ. ຜູ້ສາວ ສາວຊື່ຫຍັງ? ຊື່ໃໝ່. ໃໝ່. ໂດຍ. ເປັນຊົນເຜົ່າມົ້ງບໍ່? ແມ່ນ. ຈັກປີແລ້ວຕອນນີ້? 13 ປີ. ເຂົ້າໂຮງຮຽນຫ້ອງໃດລະ? ຫ້ອງ ມ.3. ມ.3 ຢູ່ເມືອງໄຊຕິ ຢູ່ໃສ? ຢູ່ນາໝໍ້ ເມືອງນາໝໍ້. ເມືອງນາໝໍ້. ໂອ້ ມາຫຼິ້ນໄກເນາະ. ມາຫຼິ້ນນຳຄອບຄົວເນາະ. ແມ່ນ. ເອົາ ດຽວເບິ່ງນ້ອງສາວເພິ່ນຈະຂີ່ສະໄລເດີບັດນີ້ນະ. ກ້າຂີ່ບໍ່? ຢ້ານບໍ່? ບໍ່ຄ່ອຍກ້າ. ລອງເບິ່ງເນາະ ຢ້ານ. ອຸ້ຍ ຟັງສຽງແລ້ວຕົກໃຈ. ເປັນຈັ່ງໃດ? ກ້າບໍ່? ເອົາ ບັດນີ້ນ້ອງສາວເພິ່ນຢ້ານແລ້ວບັດນີ້. ດຽວກ່ອນຈະຂີ່ສະໄລເດີ ຕຽມຕົວພ້ອມແລ້ວບໍ່? ນ້ອງສາວເພິ່ນຈະລົງສະໄລເດີເນາະ. ກ້າລົງບໍ່? ບໍ່ຄ່ອຍກ້າ. ຈັກເທື່ອແລ້ວຂີ່ສະໄລເດີນີ້? ສອງສາມເທື່ອແລ້ວ. ສອງສາມເທື່ອແລ້ວ. ເອົາ ລອງເບິ່ງບັດນີ້ນະ. ເອົາແລ້ວ. ເອົາ ບັດນີ້ຮອດໃສແລ້ວ ຮອດໃສແລ້ວ. ບ່າວຫຼັງກໍຢາກລົງຫຼິ້ນນ້ຳຢູ່ ແຕ່ວ່າໜາວ ບໍ່ໄດ້ເອົາເຄື່ອງມາເດ້ ເຄື່ອງເອົາໄວ້ລົດມັນນະ. ສ່ວນທາງດ້ານນີ້ກໍມີຫ້ອງອາບນ້ຳ ແລ້ວກໍປ່ຽນເຄື່ອງເນາະ. ຖ້າເຮົາໄປລົງຫຼິ້ນສະນ້ຳກໍມາປ່ຽນເຄື່ອງບ່ອນນີ້ ມີຫ້ອງນ້ຳອີກ. ດຽວຈະພາໄປເບິ່ງອີກບ່ອນໜຶ່ງເນາະ. ໂອ້ ມີຫຼາຍບ່ອນເດ້ ບ່ອນຫຼິ້ນ ບ່ອນທ່ຽວ ບ່ອນຖ່າຍຮູບຫັ້ນນະ. ໃຜທີ່ມັກຫຼິ້ນມັກທ່ຽວມັກຖ່າຍຮູບກໍແນະນຳມາເນາະ ສະຖານທີ່ທ່ອງທ່ຽວຕາດນ້ຳກັດຍົວລະປາ ມາທ່ຽວທຳມະຊາດ ກໍເປັນສະຖານທີ່ທ່ອງທ່ຽວອັນດັບຕົ້ນໆຂອງແຂວງອຸດົມໄຊເລີຍຢູ່ນີ້ນະ. ຢູ່ນີ້ກໍຈະມີຮ້ານອາຫານເນາະ. ໂອ້ ເຂົາເຈົ້າລ້ຽງປາເດ້. ໂອ້ ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເນາະມື້ນີ້ນະ ຫຼາຍເປັນພິເສດເລີຍ. ຄລິບກ່ອນທີ່ບ່າວຫຼັ່ງມາຫຼິ້ນນີ້ບໍ່ໄດ້ມີນັກທ່ອງທ່ຽວຫຼາຍແບບນີ້ເນາະ. ມື້ນີ້ ໂອ້ ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍ. ສ່ວນຫຼາຍກໍແມ່ນຄົນຝຣັ່ງເນາະ ເຂົາເຈົ້າມັກມາຫຼິ້ນນະ ຫຼາຍເປັນພິເສດເລີຍ. ມາເບິ່ງບ່ອນລ້ຽງນົກຍຸງພໍ່ແມ່ພີ່ນ້ອງ. ປາໂທ້ ນີ້ ນົກຍຸງໂຕບັກໃຫຍ່. ຄລິບກ່ອນກໍພາມາເບິ່ງແລ້ວເນາະ ມື້ນີ້ກໍພາມາເບິ່ງອີກຄັ້ງ. ນົກຍຸງເບິ່ງຫາງບັກຍາວ ໜຶ່ງ ສອງ ສາມ ສີ່ໂຕ. ເຫັນນົກຍຸງສີ່ໂຕ ໂຕທີໜຶ່ງ ໂອ້ ຫ້າໂຕເດ້ ສາມໂຕຢູ່ນີ້ ໜຶ່ງໂຕຢູ່ນັ້ນ. ໂຕທີໜຶ່ງ ໂອ້ ແມ່ນຫົວໜ້າທີມບໍ່ນີ້? ໂຕໃຫຍ່ໆແບບນີ້ເລີຍ ເບິ່ງເນາະ. ຄົນຝຣັ່ງ Hello ສະບາຍດີ. Can you speak Lao? Speak Lao? No. No. Where you from? French. French? Yes. Oh. I want to speak with you, but I know English a little. Ah, okay, okay. Hello, ສະບາຍດີ. I don't speak Lao. You don't speak Lao. Bye bye. ຕອນນີ້ບ່າວຫຼັ່ງກໍອອກມາທາງດ້ານນອກເນາະ. ເມື່ອກີ້ກໍພາເຂົ້າໄປທ່ຽວຊົມທາງດ້ານໃນເນາະ. ດຽວນີ້ອອກມາທາງດ້ານນອກ ດຽວຈະພາໄປເບິ່ງບ່ອນທີ່ຂາຍເຄື່ອງວັດຖຸບູຮານແບບດັ້ງເດີມ. ເຂົາເຈົ້າຈະຂາຍຢູ່ທາງນອກແບບນີ້ເນາະ. ແລ້ວກໍມີຕູ້ ATM ລາວຫວຽດເນາະ. ເຮົາມາກົດເອົາເງິນສົດຢູ່ນີ້ໄດ້. ແລ້ວກໍຈະມີຮ້ານຂາຍເຄື່ອງດື່ມຢູ່ນອກນີ້ເນາະ ຂາຍໝວກ. ແລ້ວກໍທາງດ້ານຊ້າຍມືນີ້ກໍເປັນຂາຍເຄື່ອງແບບດັ້ງເດີມນະ. ດຽວຈະພາໄປເບິ່ງ ລາຄາແຕ່ລະຢ່າງນີ້ເປັນຫຼັກລ້ານພຸ້ນເນາະ. ນີ້ທາງດ້ານຂວາມືນີ້ກໍເປັນຮ້ານສະດວກຊື້ເນາະ ເປັນຊຸບເປີມາເກັດນ້ອຍ ເອົາມາຊື້ເຄື່ອງດື່ມ ຂະໜົມເຂົ້າຕົ້ມໄປກິນໄດ້ ມີເສື້ອຜ້າພ້ອມ. ດຽວຈະພາມາເບິ່ງເຄື່ອງຫັດຖະກຳໜ້ອຍໜຶ່ງກ່ອນ ເພາະວ່າລາຄາ ປ້າ ບ່າວຫຼັ່ງມາແລ້ວຈົນຕື່ນເນາະ ລາຄາຫຼາຍລ້ານນະ ບາງຊິ້ນບາງອັນນະ. ຄລິບກ່ອນບ່າວຫຼັ່ງກໍມາຣີວິວເທື່ອໜຶ່ງແລ້ວເນາະ. ນີ້ ບ່ອນນີ້ນະ ບ່າວຫຼັ່ງຕິດໃຈ ບ່າວຫຼັ່ງໄປດອຍນີ້ຊອກແຕ່ອັນນີ້ນະ ຢາກໄດ້ນີ້ມາຂາຍ. ເຂົາເຈົ້າຊື້ຢູ່ນີ້ນີ້ລາຄາເທົ່າໃດ ລືມລະ. ໂຕນີ້ 1.5 ລ້ານ ໂອ້ ແມ່ນ ມີ 2.5 ລ້ານ ໂຕນີ້ນະ. ໂຕນີ້ກໍ 2.5 ລ້ານເນາະ ລາຄາ 2.5 ລ້ານ ເປັນໂຄມໄຟແບບນີ້. ມື້ໜ້າບ່າວຫຼັ່ງຊອກມາໃຫ້ເຂົາເຈົ້າ. ກໍຈະມີເຄື່ອງຫັດຖະກຳ ເຄື່ອງເກົ່າແກ່ ວັດຖຸບູຮານເນາະ ແລ້ວກໍມີເສື້ອຜ້າ ແຕ່ລະຊົນເຜົ່າຢູ່ນີ້ຫຼາຍ ຫຼາຍຊົນເຜົ່າເນາະ. ມີເຄື່ອງວັດຖຸບູຮານເກົ່າແກ່. ນີ້ກໍເປັນຈັກຕັດຫຍິບລຸ້ນເກົ່າສະໄໝແຕ່ກີ້ພຸ້ນນະ ລຸ້ນປູ່ລຸ້ນຍ່າພຸ້ນນະ. ບໍ່ຮູ້ວ່າເຂົາເຈົ້າຂາຍອັນໜຶ່ງເທົ່າໃດເນາະຢູ່ນີ້. ເຈົ້າຊື້ບໍ່ນີ້? ມີປະມານນີ້ເນາະ ເຄື່ອງຫັດຖະກຳຫຼາຍຢ່າງ. ປະມານນີ້ເນາະ ສະຖານທີ່ທ່ອງທ່ຽວຕາດນ້ຳກັດ ຍົວລະປາ. ມື້ນີ້ບ່າວຫຼັ່ງໄດ້ມາກະພາມາເດີນທ່ຽວຊົມບໍລິເວນເດີ່ນ ຈະມີສະນ້ຳ ມີໄປເບິ່ງບ່ອນນົກຍຸງ ແລ້ວກະຫໍພິພິທະພັນ ແລ້ວກະໄປເບິ່ງຮ້ານອາຫານ ກະຄືທີ່ໄດ້ເບິ່ງເມື່ອກີ້ແຫຼະ ພາໄປເບິ່ງຫຼາຍບ່ອນ ແລ້ວກະຕອນນີ້ກະພາມາເບິ່ງຫໍພິພິທະພັນ ບ່ອນເຂົາເຈົ້າຂາຍເຄື່ອງຫັດຖະກຳ ເຄື່ອງເກົ່າແກ່ ວັດຖຸດັ້ງເດີມສະໄໝແຕ່ກີ້ນະ ລາຄາແພງເດ້. ນີ້ ໃຜທີ່ບໍ່ໄດ້ເອົາເງິນສົດມາເນາະ ກໍມາກົດເອົາເງິນສົດຢູ່ຕູ້ ATM ຢູ່ນີ້ໄດ້ເນາະ. ກໍປະມານນີ້ເນາະ ເດີ່ນບໍລິເວນທີ່ຈະເຂົ້າໄປຕາດນ້ຳກັດນີ້ກໍແມ່ນບ່ອນຂາຍເຄື່ອງຫັດຖະກຳແບບດັ້ງເດີມ. ບ່ອນຈອດລົດກໍຢູ່ທາງດ້ານພຸ້ນເນາະ ລົດຈັກລົດໃຫຍ່ ແລ້ວກໍບ່ອນຊື້ປີ້ທາງດ້ານຂວາມືເນາະ ໄປຊື້ປີ້ເຂົ້າໄປທ່ຽວຊົມ. ເຮົາຢາກໄປທ່ຽວຊົມໃດກໍແນະນຳ ຖາມພະນັກງານເຂົາເຈົ້າກໍຈະແນະນຳໃຫ້ເຮົາເນາະ ວ່າຈະຊື້ປີ້ແບບໃດ. ອັນນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ສະຫຼະເວລາເຂົ້າມາເບິ່ງຄລິບຂອງບ່າວຫຼັ່ງຕັ້ງແຕ່ຕົ້ນຈົນຈົບຄລິບ ແລ້ວກໍຂອບໃຈພໍ່ແມ່ພີ່ນ້ອງເນາະ ຫຼາຍຄົນທີ່ຊ່ວງນີ້ແບບໃຫ້ການສົນໃຈຄລິບຂອງບ່າວຫຼັ່ງ ມາກົດໄລເບິ່ງຄລິບ ມາກົດໄລ ມາຕິດຕາມ ມາເບິ່ງຄລິບຂອງບ່າວຫຼັ່ງຕະຫຼອດ. ບ່າວຫຼັ່ງກໍຂອບໃຈຫຼາຍໆເນາະ ທີ່ວ່າຕິດຕາມຜົນງານຂອງບ່າວຫຼັ່ງມາ.